ຈະມາຕອບຄຳຖາມນ້ອງຊາຍນີ້ ເລື່ອງຖືກດູຖູກເນາະ ດຽວຈະເວົ້າໃຫ້ຟັງ. ກ່ອນອື່ນໃຫ້ເຂົ້າໃຈເລີຍວ່າ ເຮົາເກີດມາເປັນມະນຸດໃນໂລກນີ້ ບໍ່ມີໃຜທີ່ຈະບໍ່ຖືກດູຖູກ. ເຮົາທຸກຄົນລ້ວນແຕ່ຖືກດູຖູກດູໝິ່ນ, ລ້ວນແຕ່ຖືກມອງໃນແງ່ລົບກັນທັງນັ້ນ. ແຕ່ຢ່າລືມວ່າຄົນທີ່ມອງເຮົາໃນແງ່ບວກກໍມີ, ຄົນທີ່ຮັກເຮົາກໍມີ, ຄົນທີ່ເຫັນເຮົາເປັນໄອດອລກໍມີ ແມ່ນບໍ່? ສະນັ້ນມັນຈະບາລານກັນຢູ່ແລ້ວ. ແຕ່ບັນຫາຂອງມັນກໍຂຶ້ນຢູ່ກັບທີ່ວ່າເຮົາເລືອກ, ເຮົາຈະເລືອກຄິດແບບໃດ. ເວົ້າເລື່ອງວ່າຖືກດູຖູກ, ຖືກຢຽບຢາມ, ຖືກດູໝິ່ນນີ້ ພະພຸດທະເຈົ້າຍັງຖືກດູຖູກແລ້ວ. ສະນັ້ນຄົນເຮົາ, ຄົນປົກກະຕິທຳມະດາຄືເຮົາ ບໍ່ແມ່ນອໍລະຫັນ, ມັນຫຼີກລ່ຽງບໍ່ໄດ້ຢູ່ແລ້ວນະ. ໜຶ່ງ ຄືກ່ອນອື່ນຄືໃຫ້ເຂົ້າໃຈກ່ອນວ່າ ໃຜກໍລ້ວນແຕ່ຖືກດູຖູກ. ແລ້ວນີ້ ວິດີໂອນີ້ສຳລັບນ້ອງໆຂຶ້ນໃໝ່ທີ່ຮຽນຈົບມາໃໝ່ ຫຼືວ່າພະນັກງານທີ່ເຂົ້າເຮັດວຽກໃໝ່ ຫຼືພະນັກງານທີ່ຍ້າຍບ່ອນເຮັດວຽກ, ມັນຈະກາຍເປັນນ້ອງໃໝ່ໃນອົງກອນນັ້ນໆ ແລ້ວເຮົາຈະຖືກດູຖູກດູໝິ່ນຢຽບຢາມ, ຢ່າງໜ້ອຍຈະຖືກອ່ານສູນແຕ້ມ, ກໍຄືເປັນນ້ອງໃໝ່ຈະເປັນຄົນໂງ່ໃນສາຍຕາຄົນທີ່ຢູ່ກ່ອນ. ອັນນີ້ຕ້ອງເຂົ້າໃຈ, ບໍ່ຕ້ອງມອງໂລກໃນແງ່ດີຫຼາຍວ່າມັນຈະດີເກີນໄປ, ບໍ່ມີ. ແຕ່ກໍຢ່າມອງໂລກໃນແງ່ຮ້າຍຫຼາຍເກີນໄປວ່າມັນຈະເລວຮ້າຍປານຢູ່ໃນໜັງ ຢູ່ໃນລະຄອນ. ແຕ່ວ່າບາງເທື່ອມັນກໍເລວຮ້າຍກວ່າໃນໜັງ ກວ່າລະຄອນອີກ. ສະນັ້ນເຮົາ ກ່ອນອື່ນເຮົາຕ້ອງທຳໃຈໃຫ້ໄດ້ຊະກ່ອນນະ. ວິທີແກ້ບັດນີ້ ເວລາທີ່ເຮົາເປັນນ້ອງໃໝ່ ຖືກດູຖູກ, ເຮົາເຂົ້າສະໝັກງານໃໝ່ ຫຼືວ່າເຮົາແມ້ແຕ່ຍ້າຍໂຮງຮຽນ ເຂົ້າໂຮງຮຽນໃໝ່ ບ່ອນໃດທີ່ໃໝ່ໆ ມັນຈະເຮັດໃຫ້ເຮົານີ້ກັງວົນ ແລ້ວເຮົາຈະກາຍເປັນຄົນປ້ຳໆເປີໆ ອ່ອນປະສົບການໃນວົງການນັ້ນໆ. ສະນັ້ນ ຫຼັງຈາກທີ່ເຮົາທຳໃຈໄດ້ແລ້ວ ຊິແກ້ໄຂແນວໃດວ່າຕິ? ວິທີເຮົາແກ້ໄຂຄື ທີ່ຈິງມັນເວົ້າງ່າຍ ເວົ້າໄດ້ ແຕ່ການປະຕິບັດມັນກໍຍາກຢູ່ໃດ໋. ແຕ່ວ່າບໍ່ເໜືອຄວາມພະຍາຍາມ ຖ້າຫາກວ່າເຮົາເປີດໃຈທີ່ຈະປັບປຸງປ່ຽນແປງຕົວເອງ. ເພາະວ່າການທີ່ເຮົາຈະລົດປະລິມານຂອງຄົນທີ່ດູຖູກດູໝິ່ນເຮົາໄດ້ຄື ຂໍ້ດຽວ ຂໍ້ດຽວຫຼັກໆ ທີ່ຈິງມັນມີຫຼາຍ ແຕ່ວ່າເປັນໃຫຍ່ໆ ຄືຂໍ້ດຽວ ຄືອັບເລເວວຂອງຕົວເອງຂຶ້ນ. ອັນນີ້ຕົງກັບຄຳເວົ້າຂອງຄູຕີສອນຈີບສາວເລີຍລະ, ຄຳເວົ້າດຽວກັນເລີຍລະ. ກໍຄືເຮົາຕ້ອງອັບເລເວວຂອງເຮົາຂຶ້ນ, ອັບລະດັບຂອງເຮົາຂຶ້ນ. ຕົວຢ່າງຄືຄູຕີໃຫ້ຕົວຢ່າງ, ຕົວຢ່າງວ່າເຮົາຖ້າຢາກຈີບຜູ້ສາວຄົນໜຶ່ງທີ່ງາມໆ ຫຼື ສ່ຳໃດກໍແລ້ວແຕ່, ເຮົາຕ້ອງເບິ່ງເລເວວຂອງຜູ້ສາວຄົນນັ້ນ ເຂົາຢູ່ໃນລະດັບໃດ. ຖ້າເຮົາຢາກຈີບຕິດຈີບໄດ້ ເຮົາຕ້ອງອັບເລເວວໃຫ້ຢູ່ລະດັບຜູ້ສາວຄົນນັ້ນ, ດີແທ້ໃຫ້ລື່ນຜູ້ສາວຄົນນັ້ນໄປອີກ, ລື່ນໄປອີກ. ຖ້າຫາກວ່າເຮົາອັບເລເວວຂອງຕົວເອງໄດ້ສູງເທົ່າໃດ, ຄວາມສາມາດຂອງເຮົາ, ດອກໄມ້ທີ່ເຂົ້າມາລຸມມາຕອມ, ບໍ່ແມ່ນດອກໄມ້, ກໍຄືເຮົາຈະປຽບເໝືອນດອກໄມ້ທີ່ມີແມງກະເບືອ, ຜີເສື້ອ, ເຜິ້ງມາຕອມ, ມາດອມ, ມາດົມ. ນັ້ນຄືຄວາມສາມາດຂອງຄົນທີ່ອັບເລເວວຂຶ້ນມາແລ້ວ, ແລ້ວມັນຈະໄດ້ຄວາມສາມາດຕົວນັ້ນຂຶ້ນມາ. ເວລາທີ່ເຮົາເລເວວສູງເທົ່າກັນກັບຜູ້ສາວນັ້ນປັບ ເວົ້າງ່າຍໆ ຄືສົມມຸດວ່າຜູ້ສາວຄົນນັ້ນທີ່ເຮົາຈີບ ໜ້າຕາກໍພໍໃຊ້ໄດ້ຕາມທີ່ເຮົາຕ້ອງການ, ເຮົາຄິດວ່າງາມແລ້ວ. ແລ້ວໜ້າທີ່ການງານ ເຂົາກໍຢູ່ໃນລະດັບໃດ? ຊັບສິນເງິນທອງຢູ່ໃນລະດັບໃດ? ຄວາມສະອາດສະອ້າງຢູ່ໃນລະດັບໃດ? ສັງຄົມທີ່ຜູ້ສາວຄົນນັ້ນຄົບຢູ່ ຢູ່ໃນລະດັບໃດ? ເຮົາຕ້ອງອ່ານເກມໃຫ້ມັນຂາດ ແລ້ວເຮົາພັດທະນາຂອງຕົວເອງ, ພັດທະນາຕົວເອງຂຶ້ນ ເພື່ອໃຫ້ຢູ່ໃນລະດັບຄ້າຍໆກັນ ຫຼື ສູງກວ່າໜ້ອຍໜຶ່ງ. ຖ້າຢາກຈີບງ່າຍໃຫ້ຢູ່ສູງກວ່າໜ້ອຍໜຶ່ງ. ອັນນີ້ຕົວຢ່າງສຳລັບຜູ້ສາວເດີ. ເລື່ອງວຽກເລື່ອງງານເລື່ອງຫຍັງຄືກັນ. ເອົາກັບມາໃສ່ຕົວຢ່າງເລື່ອງຜູ້ສາວ ຈີບສາວຕໍ່. ຄືຄູຕີລາວຈະເວົ້າວ່າ ເວລາໃດທີ່ເຮົາເລເວວຕ່ຳກວ່າຜູ້ສາວ ເຮົາຊິຈີບສ່ຳໃດກໍບໍ່ຕິດ, ແຕ່ກໍບໍ່ແມ່ນ 100% ມັນຈະມີຢູ່ ຕົວຢ່າງວ່າ ຜູ້ສາວຄົນນັ້ນ ຄົນງາມ, ພໍ່ລວຍ, ຕົວເອງຜູ້ກ່ຽວກໍລວຍ, ຄວາມຮູ້ກໍສູງ, ແຕ່ວ່າເຄີຍອົກຫັກຈາກຜູ້ຊາຍເລເວວສູງມາແລ້ວ, ແລ້ວມີຄວາມຮູ້ສຶກຢາກໄດ້ຜູ້ຊາຍທີ່ຂີ້ຮ້າຍ, ຈົນເລເວວຕ່ຳກວ່າລາວຫັ້ນແຫຼະ, ກວ່າຜູ້ຍິງຄົນນັ້ນແຫຼະ. ເພາະວ່າລາວເກີດເບື່ອຜູ້ຊາຍເລເວວທໍ່ກັນ ຫຼື ເລເວວສູງກວ່າ ແລ້ວຢາກໄດ້ຜູ້ຊາຍທີ່ເລເວວຕ່ຳກວ່າ ເພື່ອ ມັນກໍມີຈຸດປະສົງຢູ່ຫັ້ນແຫຼະວ່າເປັນຫຍັງຈັ່ງຢາກໄດ້. ຢ່າງໜ້ອຍກໍອາດຈະຖືກຜູ້ຊາຍເລເວວສູງກວ່າຫັກອົກມາ ຮ້ອງໄຫ້ຂີ້ມູກໂປ່ງມາກ່ອນແລ້ວ ເລີຍຢາກໄດ້ຜູ້ຊາຍທີ່ເລເວວຕ່ຳກວ່າ ເພື່ອຫຍັງ? ເພື່ອຈະບໍ່ຫັກອົກລາວ ແລະ ຜູ້ຊາຍທີ່ເລເວວຕ່ຳຈະໄປໄດ້ຜູ້ຍິງທີ່ເລເວວສູງ ລະດັບສູງ ໂອກາດນີ້ແຫຼະ. ສະນັ້ນຈຶ່ງບໍ່ສາມາດເວົ້າໄດ້ 100% ວ່າ ໝາວັດຈະຄອບຄອງນາງຟ້າໄດ້ບໍ່? ມີໂອກາດໄດ້. ໃນນັ້ນມັນມີເງື່ອນໄຂຂອງມັນແບບນີ້ລະນະ. ແຕ່ໃຫ້ເຂົ້າໃຈວ່າ 99.99 ຈັ່ງເຈີເຫດການແນວນັ້ນ. ສະນັ້ນ ຄົນ 99.99 ຄືຄົນສ່ວນຫຼາຍກໍຈະຢູ່ໃນ ຫຼິ້ນຢູ່ໃນເລເວວດຽວກັນ ຄືຜູ້ຍິງນີ້ ເຂົາເຈົ້າຈະມັກຜູ້ຊາຍທີ່ເລເວວສູງກວ່າຢູ່ແລ້ວ, ສ່ວນຜູ້ຊາຍຈະມັກຜູ້ຍິງທີ່ເລເວວຕ່ຳກວ່າໜ້ອຍໜຶ່ງ. ສ່ວນໃຫຍ່ເດ້, ອັນນີ້ໝາຍເຖິງສ່ວນໃຫຍ່ ບໍ່ໄດ້ໝາຍເຖິງວ່າເບິດທຸກຄົນດອກ. ເພາະວ່າຜູ້ຊາຍແທ້ ໂດຍເອີ້ນວ່າ DNA ມາຕັ້ງແຕ່ດຶກດຳບັນ, ຜູ້ຊາຍຈະເປັນຜູ້ນຳແບບຈ່າຝູງ. ເວລາທີ່ເລເວວສູງກວ່າລູກທີມ, ລູກທີມຈະຟັງຄວາມ, ຈະໄດ້ເປັນຈ່າຝູງ. ຖ້າຫາກວ່າເລເວວເຈົ້າບໍ່ສູງກວ່າ, ເຈົ້າຈະບໍ່ໄດ້ເປັນຈ່າຝູງ. ສະນັ້ນຜູ້ຊາຍມັກຈະອັບເລເວວຂອງຕົວເອງໃຫ້ມັນຢູ່ໃນລະດັບຈ່າຝູງ. ຖ້າຫາກວ່າເປັນຈ່າຝູງບໍ່ໄດ້ ກໍຈະແຍກໂຕໄປຢູ່ໂຕຄົນດຽວເລີຍ. ຜູ້ຊາຍຈະຄິດແນວນັ້ນ. ອັນນີ້ເວົ້າໝາຍເຖິງສ່ວນໃຫຍ່. ແລ້ວຜູ້ຍິງຈະມັກຜູ້ຊາຍທີ່ເລເວວສູງກວ່າ, ລະດັບສູງກວ່າ ເພື່ອເປັນທີ່ເພິ່ງໃຫ້ໄດ້. ອັນນີ້ແມ່ນຕົວຢ່າງ. ສະນັ້ນ ຄືເວລາທີ່ເຮົາຮູ້ສຶກວ່າເຮົາຖືກດູຖູກດູໝິ່ນ, ເຮົາຢາກແກ້, ເຮົາຕ້ອງອັບສະກິວຂອງເຮົາຂຶ້ນ, ຄວາມສາມາດຂອງເຮົາ. ຢ່າງເຊັ່ນວ່າ ຖ້າຫາກວ່າເຮົາຢາກຈີບສາວຄົນງາມໆຜູ້ໜຶ່ງ, ເຮົາຕ້ອງມີຫຍັງທີ່ຢາກໃຫ້ຜູ້ສາວຄົນນັ້ນມັກ. ຢ່າງເຊັ່ນວ່າ ຜູ້ສາວຄົນນັ້ນຢູ່ເຮືອນລາວ ລົດຈັກກໍບໍ່ມີຈັກຄັນ, ເຮົາຕ້ອງມີລົດຈັກລະ, ເຮົາຕ້ອງມີລົດຈັກລະ. ເວລາທີ່ເຮົາມີລົດຈັກ ຜູ້ສາວຄົນນັ້ນຈະແນມເຮົາລະ. ແຕ່ຖ້າຜູ້ສາວຄົນນັ້ນລົດຈັກມີຮອດສາມຄັນລະຢູ່ເຮືອນ, ແຕ່ລາວບໍ່ທັນມີລົດໃຫຍ່, ເຮົາຕ້ອງມີລົດໃຫຍ່ລະ ຫຼືມີບິກໄບໃຫ້ລາວເບິ່ງລະ. ອັນນີ້ໝາຍເຖິງຕົວຢ່າງງ່າຍໆ, ທີ່ຈິງມັນມີລາຍລະອຽດຫຼາຍ, ແຕ່ວ່າຕົວຢ່າງໃຫ້ຟັງປະມານນີ້. ເວລາທີ່ເຮົາຢາກອັບຕົວເອງຂຶ້ນ, ຢາກພັດທະນາຕົວເອງຂຶ້ນ ເພື່ອໃຫ້ຄົນອື່ນບໍ່ດູຖູກ, ເຮົາຕ້ອງໄດ້ພະຍາຍາມ, ເຮົາຕ້ອງໄດ້ລະຖິ້ມບາງສິ່ງບາງຢ່າງ. ຕົວຢ່າງວ່າ ເຮົາເປັນຄົນແປພາສາທີ່ຖືກຫົວໜ້າຄົນຕ່າງຊາດນັ້ນແຫຼະ ແປພາສາ. ແນ່ນອນວ່າຕ້ອງມີຫົວໜ້າເປັນຄົນຕ່າງຊາດ. ພາສາອັງກິດກໍຄົນໃຊ້ພາສາອັງກິດ, ພາສາຈີນກໍຄົນໃຊ້ພາສາ, ພາສາເກົາຫຼີກໍຫົວໜ້າກໍຕ້ອງເປັນຄົນໃຊ້ພາສາເກົາຫຼີ ແມ່ນບໍ່? ຄົນຍີ່ປຸ່ນ ແປພາສາຍີ່ປຸ່ນກໍນາຍກໍຕ້ອງເປັນຄົນຍີ່ປຸ່ນ. ເຮົາຕ້ອງເບິ່ງວ່າເຂົາເປັນຄົນຕ່າງຊາດຢູ່ແລ້ວ ແລ້ວລະເຂົາຈະບໍ່ຮູ້ເລື່ອງພາຍໃນປະເທດລາວ. ສະນັ້ນ ຄວາມຮູ້ທົ່ວໄປທີ່ກ່ຽວກັບປະເທດລາວ ເຮົາຕ້ອງຮູ້ໃຫ້ຫຼາຍໆ. ຕົວຢ່າງວ່າຄົນຈີນ ເຂົາເຂົ້າມາລາວປັບ ເຂົາຕ້ອງການຄົນແປພາສາ. ຖ້າພາສາຈີນເຮົາບໍ່ເກັ່ງ ເຮົາຕ້ອງໄດ້ຊອກຄວາມສາມາດອື່ນໆມາປະດັບໂຕເຮົາ. ຢ່າງເຊັ່ນວ່າ ເຮົາຮູ້ຄວາມຮູ້ທົ່ວໄປຫຼາຍໆຢ່າງ, ຕົວຢ່າງວ່າ ຫົວໜ້າຢາກເຊົ່າລົດ ຖາມເຮົາ ຖາມຄົນແປພາສາ. ໂອເຄ ຢາກເຊົ່າລົດຕ້ອງເຮັດຈັ່ງໃດແດ່? ລາຄາເທົ່າໃດ? ໄປເຊົ່າຢູ່ໃສ? ຕິດຕໍ່ໃຜ? ເຫັນບໍ່? ເຮົາຕ້ອງຮູ້. ແຕ່ວ່າຄັນສົມມຸດວ່າເຮົາບໍ່ຮູ້ ສະແດງວ່າເລເວວເຮົາຕ່ຳລົງລະ, ລະດັບເຮົາຕ່ຳລົງລະ. ຄວາມຮັກ ຄວາມມັກ ຄວາມໝັ້ນໃຈທີ່ຫົວໜ້າຈະວາງໃສ່ເຮົາກໍບໍ່ມີລະ. ເພາະວ່າເຮົາເວົ້າພາສາຈີນໄດ້ຢູ່ ແຕ່ວ່າຖາມເຊົ່າລົດກໍບໍ່ຮູ້, ລາຄາລົດເຊົ່າກໍບໍ່ຮູ້, ລາຄາຊື້ ລາຄາເຮືອນເຊົ່າແຖວນັ້ນກໍບໍ່ຮູ້ ລະແມ່ນຫຍັງກໍບໍ່ຮູ້, ຮູ້ແຕ່ເວົ້າພາສາຈີນ, ເວົ້າຄຳຕອບຄຳ. ຄົນຈີນເວົ້າຫຍັງອອກມາ ເຮົາຈະແປອອກມາຕາມນັ້ນຊື່ໆ. ຄົນຍີ່ປຸ່ນເວົ້າຫຍັງອອກມາ ເຮົາຈະແປຕາມນັ້ນຊື່ໆ. ສົມມຸດວ່າເຮົາເປັນຕຳແໜ່ງພາສາ ແປພາສາ ແລ້ວສະກິວອື່ນເຮົາລະບໍ່ຮູ້ຈັກເລີຍ. ຢ່າງເຊັ່ນວ່າ ຢູ່ປະເທດລາວ ຂັບລົດຈັກ ຂີ່ລົດຈັກ ໃສ່ໝວກກັນນັອກບໍ່ ຫຼືບໍ່ໃສ່? ຖ້າບໍ່ໃສ່ຈະເກີດຫຍັງຂຶ້ນ? ຂອງສ່ຳນີ້ກໍບໍ່ຮູ້ຕອບ ບໍ່ຮູ້ອະທິບາຍໃຫ້ຄົນຕ່າງຊາດຟັງ. ເຮົາຮູ້ແຕ່ເວົ້າພາສາຂອງຄົນຕ່າງຊາດນັ້ນ ສະແດງວ່າເລເວວເຮົາກໍຕ່ຳລົງແລ້ວ ເຫັນບໍ່? ສະນັ້ນເຮົາຕ້ອງອັບສະກິວຂຶ້ນ ອັບຄວາມສາມາດຂຶ້ນ. ບັດນີ້ເຈົ້າເປັນຄົນແປພາສາ ແລ້ວຂັບລົດກໍບໍ່ເປັນ ແລ້ວນາຍເຈົ້າຍັງໄດ້ຈ້າງຄົນຂັບລົດມາຂັບລົດອີກ ແລ້ວເຈົ້າເອົາເຈົ້າທີ່ຄົນແປພາສານັ້ນມານັ່ງຂ້າງໆອີກ ເພື່ອແປ. ສະແດງວ່າຫົວໜ້າເຂົາຕ້ອງໄດ້ຈ່າຍເງິນເດືອນສອງເງິນເດືອນລະ ເຫັນບໍ່? ໜຶ່ງ ເງິນເດືອນຄົນຂັບລົດ, ສອງ ເງິນເດືອນຄົນແປພາສາ. ແຕ່ຄັນເຈົ້າຄົນແປພາສາຫັ້ນນະ ເຈົ້າຂັບລົດກໍໄດ້ ຂັບລົດກໍໄດ້ ພາສາກໍແປໄດ້ ຫົວໜ້າເຂົາຈະບໍ່ໄດ້ຈ້າງຄົນແປພາສາ ເຂົາຈະບໍ່ໄດ້ຈ້າງຄົນຂັບລົດ ເຂົາຈະຈ້າງແຕ່ຄົນແປພາສາ. ເຈົ້າລະຂັບລົດໄປເລີຍ. ແມ່ນຢູ່ວ່າເຂົາອາດຈະຈ່າຍເງິນເດືອນຕັ້ງແຕ່ເງິນເດືອນດຽວ, ແຕ່ວ່າເຈົ້າຮູ້ສຶກວ່າເຈົ້າໄດ້ເງິນ ເຈົ້າເຮັດວຽກສອງຢ່າງ, ຂັບລົດພ້ອມ ແປພາສາພ້ອມ, ແຕ່ວ່າໄດ້ເງິນເດືອນແຕ່ສະເພາະແປພາສາ. ກໍແມ່ນຢູ່ ເຈົ້າໄດ້ສ່ຳນັ້ນ, ແຕ່ເຈົ້າຈະໄດ້ຄວາມເກງໃຈ, ຄວາມຮັກແພງ, ຄວາມທີ່ບໍ່ຖືກດູຖູກ. ຄວາມໝາຍຄື ເວລາທີ່ເຈົ້າຖືກດູຖູກ ຄືຄຸນຄ່າຂອງເຈົ້າມັນຕ່ຳກວ່າທີ່ເຂົາຄາດຫວັງ. ນີ້ແຫຼະຫົວໃຈສຳຄັນຂອງຄົນທີ່ຖືກດູຖູກ ຄືຄຸນຄ່າຂອງເຈົ້າຍັງບໍ່ເທົ່າທີ່ເຂົາຕ້ອງການ. ນີ້ແຄ່ຄີຂອງມັນນະ. ສະນັ້ນ ເຮົາຕ້ອງມີຄຸນຄ່າທຽບເທົ່າກັບທີ່ເຂົາຕ້ອງການ ແລ້ວເຂົາຈະບໍ່ດູຖູກ. ແຕ່ຫາກວ່າ ຖ້າຢາກຖືກເປັນຄົນໂປດ, ຢາກເປັນຄົນທີ່ເຂົາຮັກ, ໄດ້ຕິບ ໄດ້ໂບນັດຕະຫຼອດ, ຕ້ອງເປັນຄົນທີ່ມີສະກິວທີ່ນາຍຈ້າງທຶ້ງ ແລ້ວນາຍຈ້າງຈະໃຫ້ພິເສດຢູ່ເລື້ອຍ. ນີ້ຄືຫົວໃຈສຳຄັນ. ເວລາທີ່ນາຍຈ້າງຖາມເຈົ້າວ່າ ເຈົ້າຂັບລົດເປັນບໍ່? ເປັນ. ຂັບລົດກະບະໄປຫັ້ນໄປນີ້ໄດ້ບໍ່? ໄດ້. ນັ້ນກໍຄືໂອເຄລະ. ເຮົາໜ້າຈະດີໃຈລະວ່າເຈົ້າເຮັດວຽກໄດ້ສອງຢ່າງ ແຕ່ຈ່າຍເງິນເດືອນຕັ້ງແຕ່ຄົນແປພາສາ. ແຕ່ວ່າບາດໄປຮອດສະໜາມປັບ ສົມມຸດວ່າເນາະ ສະໜາມ ກໍລະນີວ່າເຈົ້າກໍຢູ່ໃນສະໜາມນັ້ນ ແປພາສາ ເຮັດວຽກຊ່ວຍຫົວໜ້າ ມື້ໃດມື້ໜຶ່ງໂຊເຟີລົດຕັກຂາດການ ແລ້ວວຽກບໍ່ເດີນ ຢູ່ໆເຈົ້າເປັນຄົນແປພາສາ ເຈົ້າສະເໜີວ່າ ຂ້ອຍຂັບລົດຕັກແທນລາວມື້ນີ້ນະ ຫົວໜ້າຈະດີໃຈຕົບມືຜືພ້າພຸ້ນແຫຼະ. ອ້າວ ມຶງຄືບໍ່ໂຫດແທ້ ຂັບລົດຕັກກໍເປັນວະນີ້. ໂອເຄ ແນ່ນອນວ່າເຈົ້າອາດຈະບໍ່ໄດ້ເງິນພ້ອມບາດດອກ ແຕ່ວ່າເຈົ້າຈະໄດ້ຄຸນຄ່າ. ຄົນຈະບໍ່ດູຖູກເຈົ້າ ຫົວໜ້າຈະບໍ່ດູຖູກເຈົ້າ ຖ້າເຈົ້າມີຄຸນຄ່າເປັນຊ່ວງໆອອກມາເຊີໄພຫົວໜ້າ ເຫັນບໍ່? ຍັງມີອີກຫຼາຍໆຢ່າງ. ສະນັ້ນເຮົາຕ້ອງອັບຄວາມຮູ້ ອັບສະກິວ ພັດທະນາຕົວເອງໄປເລື້ອຍໆ. ຍັງມີອີກ ຄືສົມມຸດວ່າເອົາເລື່ອງເລັກໆນ້ອຍໆ ເລື່ອງເລັກໆນ້ອຍໆ ເຊັ່ນວ່າ ຫົວໜ້າຢາກໄປໄທ ເອົາສົມມຸດວ່າ ຫົວໜ້າເປັນຄົນຍີ່ປຸ່ນເນາະ ແລ້ວລະ ລາວມາລາວ ແລ້ວລະຢູ່ໆລະຢາກໄປໜອງຄາຍ ສົມມຸດຖາມເຈົ້າ ສີອຳພອນ ນິນ ສີອຳພອນ ຂ້ອຍຢາກໄປໜອງຄາຍ ຈອງປີ້ລົດໃຫ້ຂ້ອຍແດ່ ຫຼືວ່າຂ້ອຍຢາກໄປກຸງເທບມື້ອື່ນ ຢາກໄປພັດທະຍາ ຈອງປີ້ຍົນໃຫ້ຂ້ອຍແດ່ ຫຼືວ່າເພິ່ນຖາມວ່າ ເຈົ້າຈອງປີ້ຍົນໄດ້ບໍ່? ຈອງເປັນບໍ່? ໂອເຄ ໄດ້ ຂ້ອຍຈອງໄດ້ ຈອງໃຫ້ ນັ້ນ ເຫັນບໍ່? ເອົ້າ ບັກຫ່ານີ້ ບອກຫຍັງມັນກໍເຮັດໄດ້ ບອກຫຍັງມັນກໍເຮັດເປັນ ແຕ່ວ່າເງິນເດືອນກູກໍໃຫ້ເງິນເດືອນມັນແຕ່ເງິນເດືອນແປພາສານີ້ ຫົວໜ້າຈະພູມໃຈ ຈະກອດເຮົາບໍ່ວາງເລີຍ ຈະຮັກເຮົາ ຈະໄດ້ໃນສິ່ງທີ່ເຮົາບໍ່ຄາດຝັນ ເພາະວ່າກ່ອນເຂົາຊິເອົາສິ່ງທີ່ເຮົາບໍ່ຄາດຝັນໃຫ້ເຮົານະ ເຂົາຕ້ອງໄດ້ຈາກເຮົາສາກ່ອນ ເຂົາຈຶ່ງສາມາດໃຫ້ຕິບໄດ້. ຄ້າຍໆວ່າພະນັກງານເສີບເນາະ ພະນັກງານເສີບ ສົມມຸດເຮົາໄປກິນເຂົ້າຢູ່ຮ້ານອາຫານນີ້ ພະນັກງານເສີບຮ້ອງ 10 ເທື່ອກໍບໍ່ເໜັງຊີ້ ຫຼຽວໄປ ຄັນວ່າມັນຫຍຸ້ງ ມັນກໍບໍ່ໄດ້ຫຍຸ້ງດອກ ມັນກົ້ມຫຼິ້ນໂທລະສັບ ຈ້າງແດ່ ເຈົ້າຊິໄດ້ຕິບນະ. ແຕ່ວ່າຄັນເຈົ້າມາລຸກຄຸກຄຸນ ມາລຸກຄຸກຄຸນ ວຽກບໍ່ກັນຫຼາຍ ແຕ່ວ່າຮ້ອງກໍບຶດດຽວມາຮອດ ບຶດດຽວມາຮອດ ແບບນີ້ ການທີ່ຈະຈົກຕິບໃຫ້ພະນັກງານເສີບ ມັນກໍມີໂອກາດເປັນເລື່ອງງ່າຍ ເຫັນບໍ່? ສະນັ້ນ ມື້ນີ້ຄືເວົ້າເລື່ອງປັບລະດັບຄວາມສາມາດຂອງຕົວເອງ ເພື່ອບໍ່ໃຫ້ຖືກດູຖູກເນາະ. ຜູ້ໃດເໝາະກັບຜູ້ໃດຕິ ຄລິບນີ້ ກໍຄືເໝາະກັບຄົນທີ່ຝຶກງານ, ເໝາະກັບຄົນທີ່ພັດທະນາຕົວເອງໃໝ່ໆ, ເໝາະກັບຄົນທີ່ປ່ຽນງານ, ເໝາະກັບນັກຮຽນທີ່ປ່ຽນໂຮງຮຽນໃໝ່, ເໝາະກັບຫຼາຍໆຄົນທີ່ຢາກພັດທະນາຕົວເອງ. ຄລິບນີ້ເອົາໄປປັບໃຊ້. ອໍ ພໍດີມາຮອດຈຸດໝາຍປາຍທາງລະ ແລ້ວຈັ່ງລົມກັນໃໝ່ໃນຄລິບໜ້າເນາະ. ເອົາ ຕິດຕາມໄວ້ເດີ ຢູທູບ ນິນ ສີອຳພອນ ຈະເອົາເລື່ອງດີໆມາເລົ່າໃຫ້ຟັງຕະຫຼອດ. ໂອເຄ ລົດກໍຫຼາຍ. ຈົບພຽງເທົ່ານີ້ ບາຍບາຍ.